ແລະແນ່ນອນໃນມື້ນີ້ເນາະ ເຮົາກໍຈະເປັນການຄັດເລືອກຮອບທຳອິດເນາະ ຈາກບັນດາຜູ້ທີ່ສົ່ງເນາະ ບໍ່ວ່າຈະເປັນຄລິບວິດີໂອຕ່າງໆ ຫຼືວ່າຜ່ານການສະໝັກເນາະ ແລະຮອບນີ້ເຮົາກໍຈະມາທັງໝົດນຳກັນ 60 ໝາຍເລກເນາະ. ບໍ່ແນ່ໃຈວ່າມີຜູ້ໃດທີ່ວ່າຍັງບໍ່ທັນໄດ້ລົງທະບຽນຕອນນີ້ ແຈ້ງໃຫ້ກັບທາງທີມງານຂອງພວກເຮົາໄດ້ເລີຍ. ພ້ອມດຽວກັນນັ້ນເນາະ ຍັງມີອີກໜຶ່ງບ່ອນ ຫຼືວ່າອີກໜຶ່ງຊ່ອງທາງໃຫ້ກັບບັນດາທ່ານນັ້ນໄດ້ຮ່ວມລົງທະບຽນ ນັ້ນກໍຄືຈາກທາງ IOM ຂອງພວກເຮົາເນາະ. ໃຜທີ່ວ່າມາຮອດແລ້ວ ລົງທະບຽນ ແລະ ແຈ້ງລາຍຊື່ໄດ້ເລີຍເດີ້. ໃຜທີ່ກຳລັງເນາະ ຈະຂຶ້ນສູ່ເວທີໃນການປະກວດໃນຮອບນີ້ ກໍຂໍອະນຸຍາດລົບກວນສະແຕນບາຍທາງດ້ານຂ້າງເວທີກັນເລີຍ. ແລະແນ່ນອນໃນມື້ນີ້ ກ່ອນທີ່ເຮົາຈະກ້າວເຂົ້າສູ່ການແຂ່ງຂັນ ການປະກວດຮ້ອງເພງສ່ອງຟ້າຫາດາວຄັ້ງທີ 10 ເດີນທາງມາຍາວນານກັນເລີຍເນາະ. ສຳລັບໂຄງການນີ້ ເຮົາຈະມີລາງວັນໃຫ້ກັບຜູ້ທີ່ໄດ້ຮັບລາງວັນຊະນະເລີດ ລວມໄປເຖິງການໄດ້ເປັນສິນລະປິນຈາກທາງຄ້າຍ TK ຊາວລາວນັ້ນເອງ. ດັ່ງນັ້ນແລ້ວ ດຽວເຮົາມາຟັງຈຸດປະສົງເນາະ ໃນການສ້າງຕັ້ງໂຄງການນີ້ກັນກ່ອນດີກວ່າ. ຂ້າພະເຈົ້າຂໍອະນຸຍາດຮຽນເຊີນທ່ານ ທະວີສັກ ທຳມະວົງສາ ຜູ້ບໍລິຫານ TK ຊາວລາວ ແລະ ຍັງເປັນຜູ້ຈັດໂຄງການສ່ອງຟ້າຫາດາວຂຶ້ນສູ່ເວທີ ໃນຄັ້ງນີ້ຂໍຮຽນເຊີນ. ສະບາຍດີ ມາພົບກັນອີກແລ້ວເນາະ ຄັນຊິເວົ້າກະເປັນເທື່ອທີ 10 ກັນແລ້ວເນາະ. ສຳລັບສ່ອງຟ້າຫາດາວ 10 ທາງ TK ຊາວລາວຂອງພວກເຮົາມີຄວາມພູມໃຈ ຈັດໃນແຕ່ລະຄັ້ງ. ຄັ້ງທຳອິດສ່ອງຟ້າຫາດາວ 1 ນີ້ກະປະມານປີ 2013 ເນາະ ຢູ່ທີ່ຫໍວັດທະນະທຳແຫ່ງຊາດ ແລ້ວເຮົາກໍຈັດມາຕະຫຼອດເລີຍ. ບາງເທື່ອກໍປີໜຶ່ງເທື່ອໜຶ່ງ ບາງເທື່ອກໍ 2 ປີເທື່ອໜຶ່ງ 3 ປີເທື່ອໜຶ່ງ ແລ້ວແຕ່ໂອກາດເນາະ. ແລະ ລ່າສຸດແມ່ນຂ້າພະເຈົ້າໄດ້ຈັດສ່ອງຟ້າຫາດາວ 9 ເປັນແບບອອນລາຍ ກໍມີຄົນສະໝັກ 139 ຄົນທົ່ວປະເທດເນາະ ແລ້ວກະແຂ່ງກັນທາງອອນລາຍກໍຜ່ານພົ້ນໄປແລ້ວ. ບໍ່ຄິດວ່າຄັ້ງທີ 10 ຈະໄດ້ຈັດໄວປານນີ້. ແທ້ໆ ຄັ້ງທີ 10 ນີ້ຈະເປັນແຜນຂອງປີໜ້າເນາະ ແຕ່ວ່າກະໂຊກດີ ມີກະຊວງແຮງງານ ແລະ ສະຫວັດດີການສັງຄົມ ເພິ່ນຕິດຕໍ່ຫາເນາະ ເພິ່ນວ່າມີເວທີຢາກໃຫ້ມີກິດຈະກຳຮ້ອງເພງ ເຮົາກໍເລີຍວ່າ ເອີ ໂອກາດດີ ໄດ້ເຂົ້າຮ່ວມງານດີໆແນວນີ້ເນາະ ແລ້ວກໍໄດ້ທັງມີກິດຈະກຳມ່ວນໆ ກໍຄືສ່ອງຟ້າຫາດາວ 10 ນີ້ເກີດຂຶ້ນ ກໍເລີຍຍິນດີເຂົ້າຮ່ວມ ແລ້ວກໍເກີດງານໃນມື້ນີ້ນີ້ເອງ. ກໍຕ້ອງຂໍຂອບໃຈກັບກະຊວງແຮງງານ ແລະ ສະຫວັດດີການສັງຄົມເນາະ ທີ່ເພິ່ນເປັນຜູ້ອຸປະຖຳທັງເວທີ ເຄື່ອງສຽງ ໄຟແສງສີ ທຸກຢ່າງເລີຍເນາະ ຢູ່ໃນນີ້ເນາະ ແລະ ກໍມີບັນດາພາກສ່ວນ ຫ້າງຮ້ານ ໂຮງຈັກໂຮງງານ ບໍລິສັດຕ່າງໆເນາະ ທີ່ວ່າມາຮັບສະໝັກວຽກຢູ່ນີ້. ຜູ້ໃດທີ່ວ່າຢາກໄດ້ວຽກ ຫຼືວ່າຢາກຮູ້ຈັກວ່າມີວຽກຫຍັງແດ່ເໝາະກັບເຮົາ ກໍສາມາດເຂົ້າໄປແຕ່ລະບູດໄດ້ເນາະ ຊຶ່ງເພິ່ນກໍພ້ອມສະໜັບສະໜູນເຊັ່ນດຽວກັນ. ຂ້າພະເຈົ້າກະປີນີ້ກະຖືວ່າໄວ ເຮົາໃຊ້ເວລາປະກາດພຽງແຕ່ 10 ວັນເທົ່ານັ້ນ ແຕ່ວ່າຜົນຕອບຮັບຫຼາຍເລີຍ ມີເຖິງ 61 ແລະ ມື້ນີ້ນີ້ມາອີກສອງເນາະ ເປັນ 63 ໝາຍເລກເນາະ ທີ່ເຂົ້າມາຮ່ວມປະກວດໃນມື້ນີ້ ຖືວ່າເປັນຕົວເລກທີ່ເຊີໄພຣສ໌ ເພາະວ່າ 10 ວັນເຮົາໄດ້ຈຳນວນຫຼາຍເລີຍທີ່ເຂົ້າມາ ມີທັງມາແຕ່ອັດຕະປືກະມາ ເໜືອສຸດຜົ້ງສາລີກໍມາ ຫົວພັນກໍມາ ຄຳມ່ວນ ວຽງຈັນ ສະຫວັນນະເຂດ ມາເກືອບທຸກແຂວງເລີຍ. ສະນັ້ນປີນີ້ກໍເລີຍມ່ວນ ເພາະວ່າເຮົາຈະຄົ້ນເອົາຕົວແທນຈຳນວນປະມານ ຈັກຄົນນີ້ເນາະ ຈຳນວນເທົ່າກັບແຂວງເນາະ ເພື່ອຈະເປັນຕົວແທນນຳສະເໜີຂອງແຕ່ລະແຂວງເຂົ້າໄປຮອບຊິງຊະນະເລີດ ຢູ່ໃນຕົ້ນປີໜ້ານັ້ນເອງ. ສະນັ້ນມື້ນີ້ກະຮູ້ສຶກວ່າກຳມະການຕ້ອງໜັກໃຈເປັນພິເສດ ເພາະວ່າເຮົາຈະຄັດຈາກ 63 ໝາຍເລກໃຫ້ເຫຼືອ 30 ໝາຍເລກກ່ອນເນາະ. ຫຼັງຈາກນັ້ນຈະເປັນຮອບສຳພາດ ແລ້ວຈະຄັດເອົາພຽງແຕ່ 18 ໝາຍເລກເຂົ້າຮອບຊິງຊະນະເລີດ ແລະ ມີອີກພິເສດສອງໝາຍເລກ ກໍຄືຂວັນໃຈມະຫາຊົນ ແລະກໍຂວັນໃຈມະຫາຊົນຈະມີສອງໝາຍເລກເນາະ ທີ່ຈະໄດ້ເຂົ້າຮ່ວມນັ້ນເອງ. ສະນັ້ນນ້ອງໆ ມື້ນີ້ໃສ່ເຕັມທີ່ເລີຍເນາະ ກະຄືກັບວ່າມັນເປັນມື້ຊິງເລີຍເນາະ ຈັດເຕັມເນາະ. ມາດຕະຖານການໃຫ້ຄະແນນຂອງພວກເຮົາຈະມີສາມມາດຕະຖານ ນັ້ນກໍຄືການໃຊ້ນ້ຳສຽງ. ນ້ຳສຽງມີຫຍັງແດ່ເນາະ ກໍມີລວມທັງໝົດເລີຍເນາະ ເຂົ້າຈັງຫວະ ສຽງດີບໍ່ເໜີ ຫຼືວ່າຮ້ອງເພງບໍ່ລືມເນື້ອ ມັນຈະຢູ່ໂຕນັ້ນໝົດເລີຍ. ແລ້ວກໍຈະມີລີລາທ່າທາງກໍຕ້ອງໄດ້ໃສ່ເນາະ ເວລາທີ່ວ່າເຮົາຮ້ອງ ເພງຊ້າເຮົາກໍໄປກັບອາລົມ, ເພງໄວເຮົາກໍຕ້ອງມີຈັງຫວະໄປນຳລີລາທ່າທາງ ແລະ ສຸດທ້າຍກໍແມ່ນບຸກຄະລິກກະພາບ ຈະລວມເອົາການຍ່າງ, ການຈັບໄມ, ການວາງໂຕ, ການເວົ້າ, ການວ່າ ແມ້ກະທັ່ງເສື້ອຜ້າໜ້າຜົມຈະແມ່ນຢູ່ໃນຕົງນີ້ເນາະ ຊຶ່ງກຳມະການເພິ່ນຈະໃຫ້ຕາມນັ້ນເລີຍເນາະ. ຄະແນນເຕັມຂອງແຕ່ລະກຳມະການແມ່ນ 20 ຄະແນນ ແລະ ຄະແນນສູງສຸດໃນການປະກວດໃນມື້ນີ້ແມ່ນ 100 ຄະແນນນັ້ນເອງ. ຕອນນີ້ກະຖືວ່າບັນຍາກາດກະຖືວ່າມາຮອດຕອນປະກວດແລ້ວເນາະ ຊຶ່ງຂ້າພະເຈົ້າກໍຕ້ອງຂໍຂອບໃຈກັບທຸກທ່ານທີ່ເຂົ້າມາຮ່ວມງານໃນມື້ນີ້ ຂໍຂອບໃຈກັບຜູ້ສະໜັບສະໜູນໂຄງການຂອງເຮົາທີ່ດີມາຕະຫຼອດເນາະ ບໍ່ວ່າຈະເປັນບໍລິສັດນ້ຳດື່ມປະທຸມມາເນາະ ຜູ້ປະທານບໍລິຫານເພິ່ນກໍມາຢູ່ນີ້ນຳເນາະ ແລ້ວກໍຍັງມີ ABK Beauty Spa Blue 92 ແລ້ວກໍຕຸ້ຍຊີແມນ ແລ້ວກໍມີນ້ຳດື່ມພີເຄຊາວລາວ ແລ້ວກໍຮ້ານປິນດາບຸບເຟ 999 ແລະກໍຕາລວຍມີເຫຼືອງເມືອງເຟືອງເນາະ ເປັນຜູ້ສະໜັບສະໜູນໃນກິດຈະກຳນີ້ ແລະ ທີ່ຂາດບໍ່ໄດ້ກໍຄືຕ້ອງຂໍຂອບໃຈກັບກະຊວງແຮງງານ ແລະ ສະຫວັດດີການສັງຄົມ ພ້ອມກັບບັນດາຄູ່ຮ່ວມງານຂອງເພິ່ນເນາະ ທີ່ຕັ້ງບູດຢູ່ນີ້ເນາະ ທີ່ໃຫ້ການສະໜັບສະໜູນ. ມື້ນີ້ເພິ່ນມີຂອງຫວານ ຂອງລາງວັນໃຫ້ກັບທຸກຄົນເດີ ບໍ່ວ່າຈະໄດ້ໄປຕໍ່ຫຼືບໍ່ໄດ້ໄປຕໍ່ ມື້ນີ້ມີຂອງລາງວັນໃຫ້ກັບທຸກຄົນ ບໍ່ໄດ້ກັບບ້ານມືເປົ່າອີ່ຫຼີເນາະ. ແຖມຍັງບາງຄົນມາຊອກວຽກ ບາງເທື່ອຊິໄດ້ວຽກຢູ່ນີ້ອີກ ກໍສາມາດໄປສະໝັກໄດ້ເລີຍໃນບູດຕ່າງໆເນາະ. ການເດີນທາງຂອງເຮົາມື້ນີ້ອາດຈະຍາວໜ້ອຍໜຶ່ງ ຢາກໃຫ້ຢູ່ເປັນກຳລັງໃຈໃຫ້ກັນຕັ້ງແຕ່ຕົ້ນຈົນຈົບ. ຕ້ອງບອກວ່າຕັ້ງແຕ່ຕົ້ນຈົນຈົບອີ່ຫຼີ. ຖ້າວ່າຜູ້ຮ່ວມແຂ່ງຂັນຜູ້ໃດຮ້ອງແລ້ວບໍ່ຢູ່ ອາດຈະໄດ້ເສຍສະຫຼະສິດນັ້ນໄປເນາະ. ຕ້ອງໄດ້ຢູ່ຮອດຕອນປະກາດຜົນເນາະ ເພື່ອເປັນການທີ່ຈະຄອນເຟີມວ່າເຮົາໄດ້ຢູ່ຕັ້ງແຕ່ຕົ້ນຈົນຈົບນັ້ນເອງ. ຕອນນີ້ຫຼາຍໆຄົນກໍຄົງທີ່ຈະພ້ອມແລ້ວກັບການປະກວດໃນເທື່ອນີ້ ກໍຂໍມອບເວທີນີ້ໃຫ້ກັບນ້ອງກຸ້ງນາງອີກເທື່ອໜຶ່ງເນາະ ນາງເອກຜູ້ເງົາຢູ່ໃບຕອງຂອງຕົ້ນເດີ ເມື່ອ 10 ກວ່າປີທີ່ແລ້ວ. ດີໃຈທີ່ໄດ້ຮ່ວມງານອີກເທື່ອໜຶ່ງ. ມື້ນີ້ເປັນຄວາມພູມໃຈທີ່ເຮົາຢູ່ນຳກັນຕັ້ງແຕ່ຊີຊັນ 1 ເນາະ ກຸ້ງນາງເນາະ. ໂດຍ ແມ່ນແລ້ວ ກຸ້ງນາງກໍເປັນນັກຮ້ອງຂອງພີເຄມາກ່ອນເດີ ວົງປຽໂນເນາະ ຖ້າຜູ້ໃດຈື່ໄດ້ເນາະ ຂ້ອຍຕ້ອງທຳໃຈເນາະ. ເພິ່ນກໍເຄີຍມີຜົນງານເພງມາ ໄປເສີດເບິ່ງໄດ້ເດີ ຢູ່ໃນຢູທູບເນາະ. ແລ້ວກໍມີຫຼາຍໆຄົນ ຄະນະກຳມະການໃນມື້ນີ້ກໍເປັນຄົນທີ່ວ່າເຄີຍຢູ່ກັບພີເຄ ແລ້ວກໍຢູ່ນຳກັນຕັ້ງແຕ່ຕົ້ນຈົນຈົບອີ່ຫຼີ. ຂອບໃຈຫຼາຍໆເນາະ ທີ່ມາຮ່ວມງານໃນມື້ນີ້. ຂໍມອບເວທີໃຫ້ຄືນໃຫ້ກັບນ້ອງກຸ້ງນາງກັບພິທີກອນໃນງານ ແລະ ຂໍຂອບໃຈເດີ. ເຈົ້າ ຂໍຂອບໃຈ. ຕອນທີ່ເຄຊາວລາວເນາະ ເປັນອີກໜຶ່ງທ່ານທີ່ຂັບເຄື່ອນວົງການບັນເທີງລາວ ແລະ ເປັນຜູ້ທີ່ວ່າຢູ່ເບື້ອງຫຼັງເນາະ ສິນລະປິນນັກສະແດງຫຼາຍໆທ່ານ ຄືດັ່ງທີ່ອ້າຍຕົ້ນເວົ້າເລີຍວ່າ ກຸ້ງນາງເອງກໍເປັນຜູ້ໜຶ່ງທີ່ໄດ້ຮັບໂອກາດເນາະ ໃນການເປັນນາງເອກໜັງເນາະ ຂອງທາງອ້າຍຕົ້ນເມື່ອ 10 ປີກ່ອນເນາະ. ປາດເວົ້າໄປກໍຄືວ່າດົນແຮງເນາະ 10 ກວ່າປີແລ້ວ. ມາຕອນນີ້ກໍຈະເປັນໂອກາດໃຫ້ກັບບັນດານ້ອງໆ ຫຼືວ່າຜູ້ທີ່ມີຄວາມຝັນແລ້ວຢາກຈະກ້າວເຂົ້າສູ່ວົງການບັນເທີງລາວຂອງພວກເຮົາ. ໃນມື້ນີ້ຢາກໃຫ້ທຸກຄົນເຕັມທີ່ກັບການສະແດງ ເພື່ອຈະໄດ້ເກັບເອົາຄະແນນຈາກທາງຄະນະກຳມະການຂອງພວກເຮົາເນາະ. ດັ່ງທີ່ອ້າຍຕົ້ນໄດ້ແຈ້ງໄປວ່າໃນມື້ນີ້ເຮົາຈະໄດ້ຄັດເລືອກຈາກທັງໝົດ 60 ໝາຍເລກ ເຫຼືອພຽງແຕ່ 30 ໝາຍເລກເທົ່ານັ້ນເນາະ ແລະ ທາງຄະນະກຳມະການຂອງພວກເຮົາ ຜູ້ທີ່ຈະມາລົງຄະແນນໃຫ້ກັບຜູ້ເຂົ້າແຂ່ງຂັນທັງໝົດ ທຸກໆທ່ານລ້ວນແລ້ວແຕ່ມີປະສົບການເນາະ. ດັ່ງນັ້ນ ຂ້າພະເຈົ້າຂໍອະນຸຍາດນຳສະເໜີຄະນະກຳມະການຂອງພວກເຮົາໃນເທື່ອນີ້ກັນກ່ອນ. ຂໍສຽງຕົບມືໃຫ້ກັບທ່ານ ປຸນມະນີ ພົມມະສານ ຄະນະບໍລິຫານງານສະມາຄົມສິນລະປິນລາວ ແລະ ຍັງເປັນນັກຮ້ອງນັກສະແດງ. ພ້ອມດ້ວຍທ່ານ ແມນ ມິນເມືອງລາວ ສິນລະປິນຊື່ດັງຈາກຄ້າຍເພງ ແລະ ຍັງຈະເປັນເຈົ້າຂອງຄ້າຍເພງຈຳປາສະຕູດິໂອອີກນຳ. ສິນລະປິນ ຟ້າ ທະວີພອນ ນັກຮ້ອງ ແລະ ນັກຈັດລາຍການວິທະຍຸ ແລະ ແບັງ ຮັນນີເນາະ ນັກຮ້ອງເຈົ້າຂອງຜົນງານເພງດັງທີ່ຫຼາຍໆຄົນອາດຈະຮູ້ຈັກ. ອີກໜຶ່ງທ່ານນັ້ນກໍຄືທ່ານ ພອນສະຫວັນ ພັນທະວີຈິດ ຮອງປະທານສະມາຄົມສິລະປິນລາວເນາະ ທັງເປັນເຈົ້າຂອງເນາະ ລາງວັນນັກປະພັນເນາະ ສີໄລ ແລະ ເຈົ້າຂອງລາງວັນນັກປະພັນ ສິນໄຊ ເຈົ້າຂອງລາງວັນແມ່ນ້ຳຂອງເນາະ. ຕອນນີ້ເພິ່ນມາຮອດງານຂອງພວກເຮົາເປັນທີ່ຮຽບຮ້ອຍແລ້ວ, ເພິ່ນກຳລັງກະກຽມທາງດ້ານຂ້າງເວທີ. ເຊິ່ງທັງໝົດຫ້າທ່ານນີ້ ເພິ່ນຈະມາເຮັດໜ້າທີ່ອັນໜັກອົກໜັກໃຈເລີຍແຫຼະເນາະ, ເພາະວ່າກຸ້ງນາງເອງກໍໄດ້ເຫັນແລ້ວ ຜູ້ເຂົ້າແຂ່ງຂັນຫຼາຍໆທ່ານທີ່ໄດ້ທຳການຊ້ອມເນາະ ກັບບົດເພງທີ່ຈະມາປະກວດໃນມື້ນີ້. ເອົາເປັນວ່າເນາະ ທາງດ້ານຂ້າງເວທີຂອງພວກເຮົາກໍໄດ້ມີການກຽມຕົວພ້ອມແລ້ວ. ສຳລັບຜູ້ເຂົ້າແຂ່ງຂັນໝາຍເລກທີ 1